ປະຫວັດສາດໂຕໃດຂຽນອີ່ຫຼ້າ? ຂ້າພະເຈົ້າເລີຍຖາມ. ເອົ້າ ກໍພໍ່ແມ່ຂ້ອຍເວົ້າ ເພິ່ນວ່າຊັ້ນເດ. ປະຫວັດສາດໂຕໃດຂຽນ ມີບໍ່? ມີບັນທຶກໄວ້ບໍ່ວ່າ ໄກສອນເປັນເຈົ້າຊີວິດ ຄຳໄຕເປັນເຈົ້າຊີວິດ? ລາວກໍເປັນຄົນລາວແທ້ໃດ໋ ເພິ່ນວ່າໃດ໋. ໂອ້ ປະຫວັດສາດເຈົ້າຂຽນມາແຕ່ໃສນີ້? ຜູ້ໃດເຮັດປະຫວັດສາດໂຕນີ້? ດັ່ງນັ້ນພີ່ນ້ອງ ໃນເມື່ອວ່າຍີ່ປຸ່ນ ຂ້າພະເຈົ້າຈະເລືອກຍີ່ປຸ່ນ ເລືອກເກົາຫຼີ ໃນເອເຊຍນະ ເລືອກຍີ່ປຸ່ນ ເລືອກເກົາຫຼີ ເປັນແບບຢ່າງ ເປັນໂມເດນໃນການພັດທະນາ. ດັ່ງນັ້ນເຮົາເລືອກສອງປະເທດນີ້ເປັນແບບຢ່າງ. ສອງປະເທດນີ້ເຂົາເຈົ້າຢູ່ໃນພູມິພາກທີ່ລຳບາກທີ່ສຸດກວ່າເຮົາ. ເກົາຫຼີໃຕ້ກໍບໍ່ມີແຜ່ນດິນກວ້າງໃດ໋. ແຕ່ເປັນຫຍັງເຂົາຈະເລີນ? ເປັນຫຍັງເຂົາຍິ່ງໃຫຍ່? ເປັນຫຍັງເຂົາຈັ່ງເກັ່ງຈັ່ງກ້າ? ເປັນຫຍັງເຂົາຈັ່ງມີຄວາມທັນສະໄໝດ້ານເທັກໂນໂລຢີເບິດ? ຜະລິດລົດອອກໄປຂາຍທົ່ວໂລກ, ແຕ່ເກົາຫຼີໃຕ້ກໍໄດ້. ຍີ່ປຸ່ນກໍຜະລິດລົດອອກໄປຂາຍທົ່ວໂລກ. ປະເທດຢູ່ໃນເກາະໃນດອນນີ້. ແລ້ວປະເທດລາວເຮົານີ້ ສຸດວ່າແມ່ນມັນພໍດີພໍງາມ, ແຕ່ມັນເວົ້າວ່າປະເທດແລນລັອກແລນລິງ ເພິ່ນເວົ້າ ປະເທດທີ່ບໍ່ມີທະເລ ມັນບໍ່ກ່ຽວກັນເລີຍພີ່ນ້ອງ, ບໍ່ໄດ້ກ່ຽວກັນເລີຍ. ປະເທດທີ່ບໍ່ໄດ້ຢູ່ໃນທະເລ ເຂົາກໍຍັງຮັ່ງມີເປັນດີໄດ້. ເຈົ້າກໍໄປເບິ່ງປະເທດເຢຍລະມັນມີທະເລບໍ່? ເຂົາກໍເປັນຫຍັງຈະເລີນ? ປະເທດຫຼາຍໆປະເທດບໍ່ມີທະເລ ເຂົາເປັນຫຍັງຈຶ່ງຈະເລີນ? ມັນຂຶ້ນຢູ່ກັບເຈົ້າຄິດ, ມັນຂຶ້ນຢູ່ກັບເຈົ້າທຳ. ເຫັນບໍ່ລະ? ມັນຂຶ້ນຢູ່ກັບຄວາມເຂົ້າໃຈຂອງເຈົ້າ, ຂຶ້ນຢູ່ກັບການສຶກສາຂອງເຈົ້າ. ຖ້າເຈົ້າສຶກສາ, ຖ້າເຈົ້າຄົ້ນຄວ້າ, ເຈົ້າພັດທະນາ. ອັນນີ້ຄົນປະເທດນ້ອຍໆ, ປະຊາກອນບໍ່ພໍເທົ່າໃດລ້ານ, ໜີໄປຢູ່ເມືອງໄທ 7-8 ແສນ 5 ລ້ານຄົນ, ໜີໄປຢູ່ຕ່າງປະເທດ 2-3 ລ້ານຄົນ. ນີ້ ແລະເຈົ້າຍັງຊິຄິດວ່າເຈົ້າດີວະນະ? ການປົກຄອງທີ່ດີນັ້ນ, ຕົວຢ່າງປະເທດການາດາ, ໃຫ້ຕົວຢ່າງນີ້, ຂ້າພະເຈົ້າຢູ່ນີ້, ຜູ້ໃດກໍຢາກມາຢູ່ປະເທດເຂົາ, ຊາດໃດກໍຢາກມາ, ມາແລ້ວບໍ່ຢາກເມືອ. ຄົນລາວມາແລ້ວບໍ່ຢາກເມືອ, ຫຼາຍຄົນມາບໍ່ຢາກເມືອ. ພະສົງອົງຄະເຈົ້າມາແລ້ວກໍບໍ່ຢາກເມືອ, ຢາກຢູ່, ມັກຢູ່ນີ້, ໜາວກໍຢ່າ. ເປັນຫຍັງຈັ່ງຢາກຢູ່? ໜຶ່ງ ໄດ້ເງິນ, ສອງ ມາມີເສລີພາບໃນການປາກເວົ້າ, ສາມ ມາຕະຫຼອດປອດໄພ, ມີໂອກາດ, ໄດ້ໂອກາດ. ເຫັນບໍ່? ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງ, ໃຫ້ພີ່ນ້ອງເຮົາຄິດເບິ່ງ ວ່າເປັນຫຍັງຄົນລາວເຮົາຈຶ່ງບໍ່ຕື່ນໂຕ? ປະເທດເຮົານີ້ຢູ່ໃນບ່ອນອຸດົມສົມບູນທີ່ສຸດ ແລະຈະໄປທຸກໄດ້ຈັ່ງໃດລະພີ່ນ້ອງ? ລຳບາກໄດ້ຈັ່ງໃດ? ເປັນຫຍັງເຮົາບໍ່ຫາໂອກາດໃໝ່ໃຫ້ເຮົາ? ເປັນຫຍັງບໍ່ສ້າງຄວາມຫວັງໃໝ່ໃຫ້ເຮົາ? ກໍຍ້ອນເຮົາບໍ່ທັນຕື່ນ, ເຮົາຍັງນອນຫຼັບ, ເຮົາຍັງເມົາ, ເຮົາຍັງໃຊ້ຄວາມຄິດຈັກຈັ່ນຢູ່. ເພາະເຮົາບໍ່ໄດ້ສ້າງຕົວເອງເຮົາ, ເຮົາບໍ່ໄດ້ໃຫ້ຄວາມຫວັງເຮົາ, ມີແຕ່ຍໍຍັນຕົວເອງ, ບໍ່ໄດ້ດອກ, ບໍ່ເປັນໄປໄດ້ດອກ, ບໍ່ເກີດດອກ. ເນກາຕິບໂລດ, ອ້າປາກຂຶ້ນຕ້ອງເນກາຕິບໂລດ, ຕ້ອງລົບໂລດ, ລົບຍໍຕົວເອງລົງ, ບໍ່ໃຫ້ຄວາມຫວັງ. ຂ້າພະເຈົ້ານີ້ເກີດຂຶ້ນມານີ້ ຂ້າພະເຈົ້າສ້າງຄວາມຫວັງໃຫ້ຕົວເອງໄດ້ ຈັ່ງມາຮອດນີ້ໄດ້. ຊິຂ້າມນ້ຳຂອງໄປນີ້ ມັນຊິຂ້າມໄດ້ບໍ່? ຂ້າພະເຈົ້າວ່າໄດ້. ຊິບໍ່ລົ້ມ ຊິບໍ່ຕາຍບໍ່? ຊິໄປຕະຫຼອດລອດຝັ່ງບໍ່? ໄດ້. ຕາຍດາບໜ້າ. ການຕັດສິນໃຈຂອງຂ້າພະເຈົ້າໄດ໋. ແລະຄົນໃນບ້ານດຽວກັນ ໃນໝູ່ດຽວກັນ, ໂອ້ຍ ໄປບໍ່ໄດ້ດອກ, ມັນເປັນໄປບໍ່ໄດ້ ຊິຂ້າມນ້ຳຂອງໄປນີ້ ຊິໄປຢູ່ໃສ? ໝໍນັ້ນບໍ່ໄດ້ໄປໃສ ຕາຍຄາບ້ານໝໍນັ້ນ. ແມ່ນແລ້ວ ປະເທດສະວິດເຊີແລນນັ້ນເດ ແມ່ນ. ຫຼາຍປະເທດບໍ່ມີທະເລ ແຕ່ເປັນຫຍັງເຂົາຈັ່ງເລີນ? ເພາະວ່າເຂົາເປີດໃຫ້ຄວາມຄິດຂອງຄົນເປັນເສລີ. ເຂົາໃຫ້ຄົນນັ້ນມີ potential ຂອງຕົວເອງ ແລະ ທຳຄວາມກ້າວໜ້າຂອງຕົວເອງ. ເຫັນບໍ່ລະ? ແຕ່ໃນປະເທດລາວຕ້ອງຂົ່ມຫົວໄວ້ ຄົນສະຫຼາດຕ້ອງຂົ່ມຫົວໄວ້ ປິດປາກໄວ້ ໃຫ້ມີແຕ່ບັກທອງລຸນເປັນປະທານປະເທດ. ເບິດປະເທດລາວມີແຕ່ບັກທອງລຸນ ເປັນຕະຫຼອດຊາດ ເປັນຕະຫຼອດເສັ້ນ ແບບບັກໂກຕີນນັ້ນແຫຼະ ຕາຍຄາຕັ່ງ. ບັກທອງລຸນມັນຕາຍຄາຕັ່ງ ຫົວກະໂຫຼກມັນກໍເອົາມາຫັນໃສ່ບູລອງໄວ້ ໃຫ້ມັນນັ່ງຕັ່ງຢູ່ຫັ້ນ. ມຶງຢ່າລົງເດີບັກທອງລຸນເດີ ເອົາປັກຫົວໄວ້ຄືບັກໄກສອນນັ້ນ. ຖ້າໃຫ້ປະຊາຊົນລາວໄປຮອດແລ້ວເຕະລົງ ເຕະຫົວບັກທອງລຸນລົງ. ດຽວນີ້ມັນຍັງແຕ່ຫົວກະໂຫຼກ ມັນກໍຍັງນັ່ງຢູ່ຫັ້ນ ເຫັນບໍ່? ມັນລົງຈາກຕັ່ງບໍ່ໄດ້ ມັນຕາຍຄາຕັ່ງ. ປະເທດລາວວ່າມີແຕ່ມັນຫວາ? ມີແຕ່ຄົນສະຫຼາດຄືມັນ ເທົ່າມັນຜູ້ດຽວຫວາ? ຂ້າພະເຈົ້າທ້າບັກທອງລຸນນະ ທ້າບັກສອນໄຊສອງຄົນນີ້ນະ ມາດີເບດກັນຢູ່ໃນເວທີໂລກ ຂ້າພະເຈົ້າຊິສູ້ກັບມັນ. ຂ້າພະເຈົ້າຊິເລົ່າຄວາມຊົ່ວຂອງມັນເປັນແນວໃດ ແລະ ໃຫ້ມັນເລົ່າຄວາມຊົ່ວຂອງຂ້າພະເຈົ້າ ໃຫ້ມັນເປີດໂປງຂ້າພະເຈົ້າ. ເປີດກັນເບິ່ງ ຊັດກັນເບິ່ງ ໃຜຊິເກັ່ງ ແລ້ວເວົ້າເລື່ອງການປົກຄອງເບິ່ງດູ. ນີ້ ດັ່ງນັ້ນ ໃຫ້ພີ່ນ້ອງເຮົາຄິດເບິ່ງວ່ານາຍທອງລຸນກ້າບໍ່ລະ? ເມົາແຕ່ອຳນາດນັ້ນແຫຼະ ເມົາແຕ່ຮັກສາອຳນາດໂຕເອງ ບໍ່ເຫັນແກ່ອະນາຄົດ ບໍ່ເຫັນແກ່ລູກແກ່ຫຼານ ບໍ່ເຫັນແກ່ບ້ານແກ່ເມືອງ ຕາຍໄປກໍສາບແຊ່ງໃຫ້ມັນເປັນຜີເປັນເຜດ. ປະຫວັດສາດໂຕນີ້ນະ ຈະສາບແຊ່ງບັກທອງລຸນ ແລະ ຕະກຸນຂອງມັນ ເປັນຕະກຸນທີ່ຊົ່ວຊ້າເລວຊາມທີ່ສຸດໃນປະຫວັດສາດລາວ. ນັ່ງຢູ່ໃນອຳນາດມາ 50 ປີ. ບັກທອງລຸນມັນຢູ່ໃນອຳນາດມາ 50 ປີແລ້ວໃດ໋ພີ່ນ້ອງ. ຕະກຸນບັກສອນໄຊຄືກັນ ຢູ່ໃນອຳນາດມາ 50 ປີ ພວກນີ້ນະ ມັນບໍ່ໄດ້ເຄີຍເຮັດຫຍັງ. ເກີດຂຶ້ນມາລອດທ້ອງແມ່ມາ ຕຽມຊິມາເປັນນາຍົກ ຕຽມຊິມາເປັນປະທານປະເທດ ຕຽມຊິມາຄວບຄຸມຫົວຄົນລາວ. ຖາມວ່າມັນໄດ້ເຮັດຫຍັງ? ມັນເກັ່ງຫຼາຍປານໃດການສຶກສາຂອງມັນ? ເຫັນບໍ່ລະ? ດັ່ງນັ້ນພີ່ນ້ອງ ເຮົາຮູ້ໄດ້ທາດແທ້ຂອງຄົນໂຈນ ຂອງຄົນຊົ່ວ ຂອງຄົນເລວ ຕະກຸນຄົນຊົ່ວຄົນເລວ. ຄັນຕະກຸນດີນະ ເຂົາຕ້ອງເປີດປະເທດ ໃຫ້ປະຊາຊົນມີສິດເລືອກ ບໍ່ໃຫ້ມາຕົວະມາຫຼອກມາລວງພໍ່ແມ່ພີ່ນ້ອງປະຊາຊົນອີກ. ຕົວະປີນັ້ນ ຕົວະປີນີ້ ສ້າງໜີ້ສ້າງສິນ ເຮັດໃຫ້ປະເທດລາວຕ້ອງເປັນທາດເປັນໜີ້. ຂອງໂຕເອງກໍແມ່ນເຂົາມາເອົາ, ດິນໂຕເອງກໍເຂົາມາເອົາ. ເຈົ້າຈະໃຫ້ຊາດອື່ນມາເອົາບໍ່? ນີ້ ຢູ່ຂ້າງວັດ ຂ້າງວັດທີ່ບ້ານຂ້າພະເຈົ້າໃນການາດານີ້ນະ ເກົາຫຼີໃຕ້ມາຂໍລ້ຽງໝູ 30,000 ໂຕ ມາລ້ຽງໝູ ຢູ່ໃນຟາມຜູ້ໃດ ດິນຟາມຜູ້ໃດ ຈະມາຮັບເໝົາເອົາ. ປະຊາຊົນ ລັດຖະບານຢາກອະນຸຍາດ ປະຊາຊົນເຂົາບໍ່ອະນຸຍາດ ເປັນໄປບໍ່ໄດ້. ຖອຍໂຄງການນັ້ນ ໂຄງການນັ້ນເຈັ້ງໄປ. ສະບາຍດີສຳລານ. ແມ່ນແລ້ວສະນີ ມັນປຸກລະດົມມານະ ໃຫ້ລາວຄຽດກັນ ຊັງກັນ ຂ້າກັນ. ຄັນຜູ້ໃດຄິດຕ່າງ ບໍ່ໄດ້. ເວົ້າຄວາມເກົ່າຄວາມຫຼັງທີ່ມັນບໍ່ຮູ້ຈັກ ມັນກໍເວົ້າບໍ່ໄດ້ ມັນບໍ່ໃຫ້ເວົ້າ ເປັນອັນຕະລາຍ ເປັນສັດຕູ ຕາມລ່າ ຕາມຂ້າ ຕາມແກງ. ດັ່ງໃນປັດຈຸບັນນີ້ ທີ່ດັງຢູ່ໃນໄວຣັລຄູ່ມື້ນີ້ ກໍແມ່ນທ້າວຂຽວ, ແຕ່ກ່ອນກໍແມ່ນໝໍແຄນ. ຫຸ້ມໃສ່ຊິຂ້າຊິແກງ ຄັນຜູ້ໃດເວົ້າຕ່າງເພິ່ນ, ຄັນຜູ້ໃດເວົ້າລັດຖະບານບໍ່ດີຫັ້ນນະ ຜິດໃຈເພິ່ນເບິດ, ທຳລາຍຊາດ ເພິ່ນເວົ້າ ຂາຍຊາດ. ໂທ້ ທ້າວຂຽວກໍເລີຍລວຍຫຼາຍແລ້ວ ຂາຍຊາດ. ສະບາຍດີ ສຽງແກ້ວ. ແຕ່ມັນຫາວ່າຂາຍຊາດວ່າຊັ້ນ. ພີ່ນ້ອງຄິດວ່າແມ່ນບໍ່ການຂາຍຊາດ? ການເວົ້າຄວາມຈິງ ຄົນທີ່ຂາຍຊາດຈິງແລ້ວແມ່ນທ້າວທອງລຸນ ແມ່ນທ້າວສອນໄຊ ແມ່ນນາງວຽງທອງ. ອັນນັ້ນແມ່ນຂາຍຊາດແທ້ໆແຫຼະ ອັນນັ້ນນະ ຂາຍແຜ່ນດິນ ຂາຍບໍ່ແຮ່ ຂາຍປ່າໄມ້ ແລ້ວກໍເອົາມາເປັນຂອງໂຕເອງ ນັ່ງສະເຫວີຍສຸກ ພາກັນເຂົ້າມານັ່ງສະເຫວີຍສຸກ ແກວຄຳໄຕ ແກວຫງວຽນທາຢານ ແກວຫງວຽນກະເຊິ່ງ ແກວທອງຫຼ້ອຍ ແກວວຽງທອງ ຖືວ່າເປັນພະຍາພວກນີ້ນະ ສະຖາປະນາ ລືມກຳພືດຂອງຄວາມເປັນແກວທີ່ມາຢູ່ໃນລາວ. ບໍ່ອາຍໜ້າຈັກດີ້ ໜ້າດ້ານ ໜ້າມຶນ ໜ້າໜາ. ຄົນລາວເຂົາສະຫຼາດກວ່ານັ້ນ ກໍບໍ່ໃຫ້ເຂົາເປັນເຈົ້າເປັນນາຍ. ເຂົາຮຽນມາຈົບກໍບໍ່ໃຫ້ເຂົາເປັນ. ເຂົາມີຄວາມຮູ້ກໍບໍ່ໃຫ້ເຂົາເປັນ. ກີດກັນໄວ້ເບິດ. ແມ່ນເພິ່ນຕ້ອງຄຸມບັງຫຽນ ໃຫ້ເປັນລູກນ້ອງແກວຮາໂນ້ຍ ໃຫ້ເປັນລູກນ້ອງເຈັກ. ອັນໃດກໍໄປໃຫ້ເຈັກໃຫ້ແກວເບິດ. ພວກນີ້ແມ່ນທໍລະລາດທໍລະຍົດ. ນີ້ ມັນທໍລະລາດ ມັນທໍລະຍົດຕໍ່ຊາດຕໍ່ແຜ່ນດິນ ພີ່ນ້ອງເນາະ. ສຳລັບລາວເຮົາມື້ນີ້ ຂ້າພະເຈົ້າຈະເວົ້າວ່າ ຄວາມຫວັງໃໝ່ເຮັດແບບໃດ? ຄວາມຫວັງໃໝ່ ຄືພາກັນສະໜັບສະໜູນໃຫ້ລາຊະວົງລ້ານຊ້າງຮົ່ມຂາວນີ້ ນຳພາລວມຊາດລາວອີກຄັ້ງໃໝ່. ການຮວມຊາດລາວຄັ້ງໃໝ່ນີ້ ສ້າງຄວາມຫວັງໃໝ່ໃນໂປຣເຈັກຂອງພະອົງ. ໂຄງການຂອງພະອົງຄືສ້າງລາວຫວັງໃໝ່ລວມກັນ ທັງໃນທັງນອກ. ຜູ້ທີ່ມີຄວາມຮູ້ທາງນອກນີ້ ເອົາກັບຄືນມາພັດທະນາຢູ່ບ້ານ ໃຫ້ລູກຫຼານລາວທີ່ກັບມານັ້ນ ມາຕັ້ງຖິ່ນຖານ ມາຕັ້ງບໍລິສັດ ມາເປີດກວ້າງສາຍຫູສາຍຕາ ດ້ວຍລະບອບການປົກຄອງໃໝ່. ບໍ່ແມ່ນມາຢູ່ໃນໃຕ້ການປົກຄອງຜະເດັດການນີ້ໃດ໋. ເປັນຄວາມຫວັງໃໝ່ເບິດ. ສ້າງເອົາ ເຮັດເອົາ ທຳເອົາ ຮ່ວມມືກັນເອົາ ພີ່ນ້ອງເດີ. ອັນນີ້ເປັນຄວາມຫວັງໃໝ່. ແມ່ນພວກເຮົາຈະຕ້ອງເຮັດເອົາດ້ວຍມືເຮົາເອງ. ສອງຝ່າມືເຮົານີ້ແຫຼະເຮັດ. ລັດທິກໍແມ່ນສອງຝ່າມືເຮົານີ້ແຫຼະສ້າງນະ. ລົ້ມຖິ້ມລັດທິຜະເດັດການຫັ້ນນະ. ລັດທິຜະເດັດການໂປຣຫວຽດນາມ ໂປຣເຈັກຫັ້ນນະ. ລົ້ມຖິ້ມໂປຣຣັດເຊຍຫັ້ນນະ. ກາກ່ຽວຄ້ອນຕີ ມາກເລນິນິດນະ ທັບຫົວມັນລົງເບິດແລ້ວ. ມັນເປັນຂອງທີ່ບໍ່ມີຄ່າແລ້ວ. ບໍ່ເອົາ, ເຮົາບໍ່ຕ້ອງການ. ມັນບໍ່ແມ່ນຂອງລາວ, ບໍ່ແມ່ນສັນຍະລັກຂອງລາວ. ບໍ່ແມ່ນຄົນລາວເຮັດ, ບໍ່ແມ່ນຄົນລາວຄິດ. ຊິເອົາມາບູຊາເຮັດຫຍັງ? ຖາມວ່າເຈົ້າບູຊາກາກ່ຽວກາຄ້ອນຕີ, ບູຊາລັດທິຄອມມິວນິດ ກັບບູຊາສິ່ງທີ່ຄົນລາວເກີດຂຶ້ນ, ປະເທດລາວລ້ານຊ້າງຮົ່ມຂາວ, ສັນຍະລັກຂອງຊາດ, ສັນຍະລັກຂອງປະຊາທິປະໄຕ, ແມ່ນລາວເຮົາເປັນຕົວຕ້ອງເຮັດຕ້ອງສ້າງ. ນີ້ ຕ້ອງພ້ອມກັນເດ້, ເປັນນ້ຳໜຶ່ງໃຈດຽວກັນເດ້. ດັ່ງນັ້ນ ທຸກສິ່ງທຸກຢ່າງ ຄົນລາວໃນປະເທດຕ້ອງລໍຖ້າຄວາມຫວັງອັນນີ້. ຄວາມຫວັງໃໝ່ນັ້ນ ປະຊາທິປະໄຕນັ້ນ ທັງຄົນທາງນອກນັ້ນ ເຂົາມີແລ້ວຄວາມຫວັງໃໝ່ນະ, ເຂົາໄດ້ແລ້ວ, ແຕ່ເຂົາຢາກເອົາຄືນມາແບ່ງປັນໃຫ້ຄົນລາວໃນປະເທດ. ຄວາມສຸກ ເສລີພາບທີ່ເຂົາມີ, ຄວາມຍຸຕິທຳທີ່ເຂົາໄດ້, ເຂົາຢາກເອົາມາແລກປ່ຽນກັບຄົນລາວໃນປະເທດ, ເພື່ອໃຫ້ຄົນລາວໃນປະເທດໄດ້ຊິມລົດເສລີພາບ ແລະ ປະຊາທິປະໄຕນີ້. ເຫັນບໍ່ລະ? ແມ່ນແລ້ວ, ເຂົາຍັງຕາບອດຫູໜວກຢູ່ ຍ້ອນເຂົາບໍ່ໄດ້ຟັງໄດ້ຍິນນັ້ນແຫຼະ. ຄັນຜູ້ໃດເວົ້າຄວາມຈິງແລ້ວ ເຂົາດູຖູກ ເຂົາຢຽດຫຍາມ ເພາະວ່າເຂົາຫຼົງໂຕເອງ. ພໍ່ແມ່ເຂົາຂາຍດິນ, ພໍ່ແມ່ເຂົາສໍ້ລາດບັງຫຼວງມາ, ເຂົາໄດ້ກິນແບບງ່າຍໆ, ເຂົາເລີຍຫຼົງທີ່. ຖາມວ່າພໍ່ເຈົ້າເຮັດຫຍັງ, ລາຍໄດ້ເທົ່າໃດ? ບໍ່ຮູ້ແລ້ວ. ພໍ່ເຈົ້າຂາຍຫຍັງເຈົ້າຈັ່ງລວຍ? ຈັ່ງລ່ຳລວຍໃນວຽງຈັນນັ້ນ. ບາງຄົນກໍບໍ່ແມ່ນລວຍແທ້ເດີພີ່ນ້ອງ. ເຂົາຮ້ອງລວຍຍ້ອນໜີ້, ຢືມນັ້ນມາ ຢືມນີ້ມາ, ລາງເທື່ອເອົາເງິນງົບປະມານມາເຮັດກ່ອນ, ມາລົງກ່ອນ, ມາໃຫ້ລູກໃຊ້ກ່ອນ. ຂ້າພະເຈົ້າເຫັນຄອບຄົວໜຶ່ງ ລັກເອົາຂອງຫຼວງມາ, ເງິນຫຼວງມາ, ຜ່ານງົບປະມານຫຼວງ.